ສຳບາຍດີ ສຳບາຍດີພໍ່ແມ່ພີ່ນ້ອງ ສຳບາຍດີ FC ສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເນາະ. ມື້ນີ້ກະເປັນມື້ງານພີ່ນ້ອງ ບຸນບ່າວດາວເນາະ ຄືເພິ່ນເຮັດສັງຄະທານເຮືອນພີ່ນ້ອງ. ພໍ່ນ້ອງເດືອນກໍໄດ້ມາຄົວຊີ້ນຄົວໄຂ່ຊ່ອຍເພິ່ນພີ່ນ້ອງເອີຍ. ພາມາເບິ່ງບັນຍາກາດຕອນເຊົ້າພີ່ນ້ອງເນາະ. ເພິ່ນກໍລົ້ມງົວເຖິກໜຶ່ງໂຕພີ່ນ້ອງເອີຍ ເພື່ອຊິໄດ້ເຮັດອັນງານບຸນສັງຄະທານເຮືອນພີ່ນ້ອງເນາະ ຕໍ່ເນື່ອງຈາກງານສົບພໍ່ເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ສຳລັບບ່າວດາວກະເນາະ ເພິ່ນກໍເຮັດບຸນເຮືອນເລີຍເນາະ ເພາະວ່າເຮືອນເພິ່ນກໍເປັນເຮືອນໃໝ່ພີ່ນ້ອງເອີຍ. ຕອນນີ້ກໍກາບສະບາຍດີ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມຮັບຊົມພີ່ນ້ອງ. ອັນນີ້ກໍເປັນອັນພີ່ນ້ອງ ແລ້ວກໍເຂີຍ ແລ້ວກໍໝູ່ຄູ່ເພິ່ນເນາະ ທີ່ວ່າມາເຮັດວຽກເຮັດງານຊ່ອຍພີ່ນ້ອງເອີຍ. ຫຼາຍຢູ່ໃດ ເບິດ ສອງ ສີ່ ຫົກ ແປດ 10 15 ຄົນເນາະ. ໂອ້ຍ ເກືອບນັບບໍ່ທັນ ເຮົາໄປກ່ອນເດ້ ຫ້າຄົນພໍດີ. ນີ້ກໍເປັນບັນຍາກາດພີ່ນ້ອງເອີຍ. ປ່ຽນເປັນເຂົາເດີ ປ່ຽນເປັນເຂົາ ປ່ຽນເປັນເຂົາ. ນີ້ເດ້ ມັນບໍ່ມີບໍ່? ມັນມີ ໄກ່ນອນຢູ່ເທິງກົກມ່ວງພີ່ນ້ອງເອີຍ. ອ້າວ ຂ້ອຍນັ່ງຢູ່ຫັ້ນ ຂ້ອຍກໍລະວັງຢູ່ໃດ໋. ລະວັງແຫຼະເນາະ. ເອີ ລະວັງແລ້ວມັນງ່ຽງໃນຫັ້ນນະ. ເປັນອັນນັ້ນເດີ ເປັນຄົນບໍ່ເປັນເດີ. ໄປສຸກນະ. ເອົາແລ້ວ ຕະໄຄນີ້ຍັງບໍ່ເຮັດຄືກັນບາດນີ້. ສຸກບໍ່? ຕະໄຄນີ້ກໍມີແຕ່ຂາຕັ້ງລາວລົງ. ມີກະຕີເກຍຂາຕັ້ງລາວມັນປລິກເດ້. ລາວເປັນໂລກຊຶມເສົ້າ ເຂົາລັກ 1400 ພຸ້ນ. ເອີ ລາວບໍ່ໄດ້ລັກດອກ ລາວລືມ ແລ້ວເຂົາເອົາ ລາວໄວ້ໃສນະ. ໄປອາບນ້ຳພັດປະ. ເອີ ຢູ່ໃສ? ສະບາຍດີພີ່ນ້ອງ ຢູ່ກອກລາວລຳເຟືອງ. ເອີ ພໍດີເຂົາຈັບປັບ ລາວກໍຊິຮູ້ເມື່ອວ່າບໍ່ເນາະເບິ່ງ. ຄັນວ່າແນວນັ້ນ. ໂອ້ ຕອນໄປປ່ຽນເງິນກໍເຂົາກໍເຫັນອີກບໍ່? ໄປປ່ຽນເງິນກໍເຫັນ ເຂົາເຈົ້າກໍເຫັນອີກ ເລີຍ. ເອີ ໂອ້ ວ່າຊິໄປຊື້ຊີ້ນກິນນຳນ້ອງ. ແມ່ນ ວ່າຊິໄປຊື້ຊີ້ນນັ້ນກິນບຸນບ້ານລາວ. ເອີ ລຽບເນາະ 4 ໂມງເຊົ້າ ເຜີແປັບດຽວໜຶ່ງເນາະ. ບຸກໄປແຮງຊ້ຳເຂົ້າໄປອີກ. ໂອ້ ບໍ່ ໂອ້ຍ ບັດນີ້ຍັງບໍ່ຮູ້ຢູ່ບັດນີ້. ຮູ້ຢູ່ດອກ ແຕ່ກໍໄດ້ ບໍ່ເຫັນຫຼັກຖານ. ເຫັນຍັງບໍ່ໄດ້. ຍັງບໍ່ໄດ້ເລີຍ. ເອີ ຂອງເຂົາກໍບໍ່ໄດ້ລັກ ເຫັນເຂົາກໍເອົາໂລດ. ຄັນເຂົາລັກ ເຈົ້າວ່າເຂົາມາລັກ ວ່າງ່າຍ ເຂົາເກັບເນາະ. ແມ່ນແລ້ວ ເຂົາເກັບ. ເອີ ເຂົາເກັບ. ໄປຍ່າງສູບເຫຼົ້າບໍ່ມີ ເຮັດເອົາໃຫ້ລາວກິນອັນນີ້ນະ ກໍນີ້ໄປວ່າ ດຽວວ່າໄປເກັບຊິບໍ່ສົ່ງລາວນີ້ ບໍ່ມີແມ່ນດອກ ຄວາມທຸກ ເຮົາຄິດວ່າຍອມລາວໂລດແຫຼະ ມີຫຍັງຢ່າໃຫ້ກິນເນາະ ບອກໂລດນະ ພວກເຮົານີ້ຫາຍຫ່ວງແລ້ວ ແຖວລາວນະ ຫ້ວຍ ມັນບໍ່ວ່າເດ້ ມັນເຜີບໍ່ໄດ້ເດ້ເນາະພໍ່ໃຫຍ່ ມັນເຜີແລ້ວ ເອີ ຄັນວ່າແຖວເຮົານີ້ ຫ້ວຍ ເຜີຊິໃຫ້ເພີ່ມພຸ້ນແຫຼ້ວ. ບໍ່ ລາວລືມຢູ່ອັນ ບໍ່ ລາວອາບນ້ຳນີ້ບໍ່? ແມ່ນ ກອກລາວຢູ່ ກອກ ເອີ ແຄມຖຽງລາວນີ້ບໍ່? ເອີ ຂ້ອຍເກັບຂ້ອຍກໍບໍ່ເອົາດອກ ລະ ລະເງິນໄປອ່ອຍນະ ໂອ້ຍ ເພີ່ມໃຫ້ອີກ 1,000 ກີບ ຂ້ອຍເມືອລະ ຂ້ອຍເກັບຂ້ອຍກໍຊິຊວນລາວໄປຊື້ເຫຼົ້າ ລຽກໄວ້ພີ່ມື້ນີ້ວະ ກິນແລ້ວເປັນເທົ່າໃດ ນີ້ແຫຼະເງິນເຈົ້າເອງແລ້ວນະ ຮອດມື້ເຊົ້ານີ້ລາວກໍນັ່ງຈູດໄຟຢູ່ ຕົ້ມ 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 ເອີ ເອົາໄປກິນ ນັ້ນລືມ ສົ່ງເງິນນີ້ຕ້ອງສົ່ງ ເອົາເຫຼົ້າກິນແລ້ວ ເອົາຢາ ໃຜວ່າ ມາແລ້ວ ມາໄປນຳລາວອີກ. ຍອດໃຈບໍ່ ລາວຍອດໃຈບໍ່? ຫາເງິນກິນ ໄປຫາ ບໍ່ມີກໍໄດ້ ລາວບໍ່ມີກໍເອົາສູ່ກິນນະ. ຫຼາຍເຕີບເດ້ເນາະ 1,400 ບາດພີ່ນ້ອງ. ແມ່ນລະ ເຜີແມ່ນລອຍບໍ່ ເຜີແມ່ນລອຍ. ແມ່ນ 3 ໂມງເຂົາອອກມາ 3 ໂມງເຂົາອອກມາ. ມື້ຄືນນີ້ກໍມາຢູ່ ອັນ 10 ໂມງແລ້ວກໍເມືອ ມານອນຈັກຄາວວະ. ຮະ? ຄົນຫຼາຍແຫຼະຄົນນະ. ເຈົ້າກໍເລີຍມາພັກຜ່ອນກ່ອນ. ເອີ ມາພັກຜ່ອນກ່ອນ. ເບິດມື້ເນາະ. ແມ່ນ ມາຄົວຊີ້ນແລ້ວກໍໃຫ້ແມ່ນ້ອງເດືອນມາບາດນີ້ ຈັ່ງຊິເມືອ. ຈັກຢ່າງອາຫານນີ້ແບບໃດນີ້ນະ? ສຸກກັບດິບ ວັດຈ້ອຍເດ້ນີ້ ລາບຂາວກັບລາບແດງ ລາບເລືອດກໍໄດ້ ສົກເຫຼັກ ໃສ່ເລືອດມັນນະມາຊົງນະ. ໂອ້ຍ ຢາກກິນຊີ້ນເດີ ແລ່ນເຂົ້າຫ້ອງນ້ຳພີ່ນ້ອງ. ບໍ່ກິນເຫຼົ້າກິນເບຍນະ ຈະຂຶ້ນຍາກ. ເອົາຫຼີ ບໍ່ກິນເຫຼົ້າກິນເບຍຢາກຕາຍໄວນະ. ຮະ ກິນເຫຼົ້າກິນເບຍຢາກຕາຍໄວອີກແລ້ວບາດ. ຂ້ອຍນີ້ກິນທຸກຢ່າງ ບໍ່ກິນແຕ່ ງົວເຖິກຫຼືງົວແມ່ເນາະ ນີ້ເນາະ. ແມ່ນ ງົວແມ່ຊື້. ເອີ ງົວແມ່ ຂາຍກໍລະດັບເຈັດແປດຢູ່ຈັກ. ເອີ ແມ່ບັກໃຫຍ່ເນາະ. ບໍ່ກິນແຕ່ຂີ້ບໍ່ຊີແຕ່ໝາ. ເພາະວ່າງົວແມ່ຊື້ກັບງົວແມ່ລູກນີ້ ງົວແມ່ຊື້ລາຄາດີ. ແມ່ຊື້ນີ້ຄືແມ່ຫົວສາວບໍ່? ແມ່ນ ຫົວສາວ ແມ່ບໍ່ທັນໄດ້ ລູກ ທັນໄດ້ລູກ ປະມານສອງນ້ອງເນາະ. ແມ່ນ ປະມານສອງນ້ອງ. ປີກ່ອນຂ້ອຍກໍຂາຍ 10,000 ພຸ້ນໄດ໋. ໂອ້ ອັນນີ້ໄດ້ຢູ່ດອກ 7-8 ພັນ. ພໍ່ແມ່ສາວມັນລາຄາມັນຊິດີກວ່າ ແມ່ນ ແມ່ນ ເພາະວ່າມັນບໍ່ເກີນ ໄດ້ລູກແລ້ວຢາກຈ່ອຍແລ້ວໄດ໋. ແມ່ນ ເອີ ແມ່ນ ໄດ້ລູກແລ້ວຢາກຈ່ອຍຢາກໂຊມລົງແລ້ວ. ສາວນີ້ຂາຍງົວສາວນີ້ເນາະ. ແມ່ນ ໂອ້ຍ ນີ້ພີ່ນ້ອງເອີຍ ເຈົ້າຂອງເງິນເສຍ ບໍ່ມີລົນເບິດ ເຜີບໍ່ໄດ້ເນາະ ພໍ່ໃຫຍ່ອ້ອຍເນາະ. ເຜີບໍ່ໄດ້ເລີຍ ບໍ່ມີ ລົນອອກເບິດ. ຮູ້ແຕ່ເຮັດຫຍັງບໍ່ໄດ້ເນາະ. ເອີ ໄປຊື້ອີກໃຫ້ແລ້ວ. ຮະ ບໍ່ໄດ້ຈັກກີ້ ບໍ່ໄດ້ຈັກກີ້. ແຕ່ນີ້ມືນີ້ມັນບໍ່ຄືເກົ່າ. ໃຊ້ຂອງຂ້ອຍ ມັນກໍເປັນຜ້າເປັນມີດ ຊື້ໃນເຂົາເອົາໄປບໍ່ໄດ້. ເອີ ບໍ່ວ່າແຕ່ເງິນເນາະ. ເອີ ບໍ່ວ່າແຕ່ເງິນ. ເອີ ເປັນແນວນັ້ນເນາະ. ແຕ່ມັນບໍ່ທັນປ່ວຍນະໂວ້ຍ ນຸ້ມນວນໄດ໋. ເຖື່ອນແຮງພີ່ນ້ອງເອີຍ ສຽງເຂົາມັນ ເອີ ຂະໂມຍເຍອະ. ມັນປ່ວຍນີ້ ມັນບໍ່ນຸ້ມບໍ່ນວນ. ເອີ ບໍ່ຍັງອີກ. ນີ້ ສາຍສາກ ສາຍສອກສາຍສາກຫຍັງນີ້ແມ່ນຮຽບຮ້ອຍເນາະ. ເອີ ໂອ້ ໄດ້ພົກຕະຫຼອດພີ່ນ້ອງເອີຍ. ບໍ່ນະ ເລີຍອັນນີ້ເນາະ. ມັນຄົງເສຍໂດນນີ້. ເອົາຫຍັງໄວ້ກໍບໍ່ໄດ້ແນວມີຄ່າ ເອີ ແມ່ນໆ. ໄວ້ແຕ່ ວ່າງ່າຍ ເສື້ອຜ້າໂຕໃໝ່ໆນີ້ກໍຍັງບໍ່ກ້າໄວ້ເນາະ. ໂອ້ ຫຼາຍ ແຕ່ເຂົາຮັກສວນລາວບໍ່ໄດ້ກັນນະ. ລູກເຈົ້າຂອງນຳມາ ລູກເຂົາແລ້ວເນາະ. ມີໄດ້ມາແລ້ວ ສາວ ເຂົ້າຫ້ອງນ້ຳແລ້ວ ເຂົ້າຫ້ອງນ້ຳແລ້ວ ຊີ້ນຕີແລ້ວ ກິນຊີ້ນໄປເຖີໂຄດ. ຂະໜາດເສືອຍັງບໍ່ກິນຊີ້ນເດິກປານນີ້ເນາະ. ແມ່ນ ຍັງທ່ຽງໆ ບໍ່ໄດ້ບັນຫາລະ. ໄວ້ມາໄດ້ ໄວ້ເສື້ອໄວ້ໃສ່. ໂອ້ ເປັນຜູ້ໄລ່ໃສ່ບໍ່ເຈົ້ານະ? ແມ່ນ ເອີ ສອງງານ ເຂົາເຫັນຜົນງານເດ້ ເຂົາເຫັນຜົນງານ ເຫັນຜົນງານແລ້ວຢາກເອົາຕະຫຼອດແຫຼະ. ໂອ້ຍວ່າ ງານໜ້າກໍບໍ່ມີຜູ້ເຮັດວຽກ ກໍໃຊ້ບ່າວດາວເດ້ ບ່າວດາວເດ້ແຫຼະ. ເອີ ເຂົາເຫັນຜົນງານແລ້ວ ຫ້ວຍ ບໍ່ມີຜູ້ຊ່ອຍໄດ້ງານນີ້ບໍ່ ເອົາຜູ້ດຽວເລີຍ. ເຄື່ອງໃນຕັບໄຕໄສ້ຍ້ອນມາຜູ້ດຽວເລີຍ. ຈັດເຕັມໆເລີຍບໍ່ລຸງ? ແມ່ນ ງວດກ່ອນຍັງວ່າສາມເຂີຍ ງານປອມສາມເຂີຍ ພີ່ນ້ອງ ເຂີຍຫຼ້າ ພໍ່ນ້ອງເທັນ ມາກັບລຸງເທັນ ມື້ນີ້ເຂົາເຈົ້າອັນເຂົານີ້ແຫຼະ ເຮົາ ຊອຍຊີ້ນເລີຍເດ້ ຊ່ອຍກັນແລ້ວພີ່ນ້ອງເນາະ ພະແນກໃດກໍເຮັດໄດ້ເບິດ. ແມ່ນ ຜູ້ນີ້ເຮັດແຕ່ຊີ້ນ ຜູ້ນັ້ນເຮັດແຕ່ກະດູກ. ແມ່ນໆ ພີ່ນ້ອງເອີຍ ອ່ະ ພີ່ນ້ອງພາມາເບິ່ງທາງນີ້ເນາະ. ອັນນີ້ເນື້ອເພິ່ນຊິເຮັດລາບຂາວ ລາບສຸກ ລາບຫຍັງນຳ ພີ່ນ້ອງເອີຍ ເພິ່ນກໍຈະມາລວກເນາະ. ສຳລັບທາງດ້ານນີ້ກໍລວກ ແລ້ວກໍເຜົາໝໍ້ ແລ້ວກໍປີ້ງແດ່ ພີ່ນ້ອງເອີຍ. ນີ້ແມ່ນ້ອງອ້າຍເນາະ ພີ່ນ້ອງ. ເອົາ ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍຊິໄດ້ລາແລ້ວພີ່ນ້ອງ. ຈັ່ງໃດກໍພໍ້ກັນຄລິບໜ້າອີກພີ່ນ້ອງເອີຍ. ດຽວພໍ່ນ້ອງເດືອນກໍຊິເຂົ້າໄປຄົວຊີ້ນພີ່ນ້ອງ. ຕອນສວຍກໍໃຫ້ແມ່ນ້ອງເດືອນມາຊ່ອຍວຽກເພິ່ນເນາະ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ. ເອົາບໍ່ນີ້ເບິດ ນີ້.